ໂຮງຮຽນນ້ຳທິບສະຫວັນ ບາຍລິງໂກ ປາກເຊ ຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈມາຍັງບັນດາທ່ານ. ຂ້າພະເຈົ້າໃນນາມຕົວແທນຂອງບັນດາຄູອາຈານ, ພະນັກງານ ແລະ ນັກຮຽນຈາກໂຮງຮຽນນ້ຳທິບສະຫວັນ ບາຍລິງໂກ ປາກເຊ ຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງຫຼວງຫຼາຍຕໍ່ທ່ານຜູ້ໃຫຍ່ໃຈດີ ທີ່ໄດ້ໃຫ້ການສະໜັບສະໜູນພວກເຮົາຢ່າງເຕັມທີ່. ບໍ່ວ່າຈະເປັນທາງດ້ານທຶນການຊ່ວຍເຫຼືອ ແລະ ດ້ານແຮງກາຍແຮງໃຈ ໃນການກໍ່ສ້າງກຳແພງໂຮງຮຽນຂອງສູນພາສາອັງກິດນ້ຳທິບສະຫວັນ ໃຫ້ສຳເລັດລົງຢ່າງສວຍງາມ ແລະ ເປັນປະໂຫຍດຕໍ່ນັກຮຽນທຸກໆຄົນ ທັງໃນປັດຈຸບັນ ແລະ ອະນາຄົດ. ບັນດາທ່ານບໍ່ພຽງແຕ່ຊ່ວຍເປັນເງິນທຶນໃຫ້ກັບໂຮງຮຽນເທົ່ານັ້ນ, ແຕ່ບັນດາທ່ານຍັງໄດ້ຊ່ວຍລົງແຮງກາຍແຮງໃຈດ້ວຍຕົນເອງອີກດ້ວຍ. ບັນດາທ່ານໄດ້ລົງເຫື່ອເທແຮງໃນການຂົນອິດຂົນຊາຍ ແລະ ເຮັດວຽກຄຽງຄູ່ໄປກັບຄູອາຈານ ແລະ ພະນັກງານຂອງພວກເຮົາທຸກຄົນຢ່າງເຕັມໃຈ. ນັ້ນເປັນພະລັງແຫ່ງນ້ຳໃຈທີ່ເຮັດໃຫ້ພວກເຮົາທຸກຄົນໄດ້ເຫັນ, ຊື່ນຊົມຍິນດີ ແລະ ປະທັບໃຈຢ່າງຫຼວງຫຼາຍກັບການກະທຳຂອງທ່ານ. ນອກຈາກນີ້, ພວກຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈມາຍັງບັນດາທ່ານທີ່ໄດ້ເສຍສະຫຼະໂອກາດ ແລະ ເວລາໃນການສິດສອນນັກຮຽນຢູ່ທີ່ສູນພາສາອັງກິດຂອງພວກເຮົາ ໃຫ້ໄດ້ຮຽນຮູ້ຢ່າງມີຄວາມສຸກ, ມ່ວນຊື່ນ ແລະ ເປັນປະໂຫຍດຕໍ່ອະນາຄົດຂອງພວກເຂົາ. ຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈມາຍັງບັນດາທ່ານທີ່ໄດ້ຈັດກິດຈະກຳກັບຫຼານນ້ອຍ ໃຫ້ພວກເຂົາໄດ້ຫຼິ້ນ, ໄດ້ຫົວຢ່າງມີຄວາມສຸກ. ຮອຍຍິ້ມ ແລະ ຄວາມສົດໃສຂອງຫຼານນ້ອຍ ເປັນຫຼັກຖານຂອງຄວາມດີງາມຈາກການກະທຳຂອງບັນດາທ່ານ. ແລະ ພວກຂ້າພະເຈົ້າຍັງຢາກສະແດງຄວາມຮູ້ບຸນຄຸນ ແລະ ຂອບໃຈທີ່ບັນດາທ່ານໄດ້ລ້ຽງອາຫານໃຫ້ກັບພະນັກງານທຸກໆຄົນຂອງພວກເຮົາຢ່າງເຕັມໃຈ ແລະ ດ້ວຍຄວາມອົບອຸ່ນ. ສຸດທ້າຍນີ້, ຂ້າພະເຈົ້າຂໍອວຍພອນໃຫ້ບັນດາທ່ານຈົ່ງມີແຕ່ຄວາມສຸກກາຍສຸກໃຈ, ປະສົບຜົນສຳເລັດໃນໜ້າທີ່ວຽກງານ, ປາສະຈາກໂລກໄພໄຂ້ເຈັບຕ່າງໆ, ມີແຕ່ຄວາມຊົມຊື່ນຍິນດີຢູ່ໃນຊີວິດ. ຂໍໃຫ້ອົງພະຜູ້ເປັນເຈົ້າຊົງປົກປັກຮັກສາ, ປົກປ້ອງຄຸ້ມຄອງບັນດາທ່ານ ແລະ ອວຍພະພອນບັນດາທ່ານໃຫ້ມີຍິ່ງໆຂຶ້ນໄປດ້ວຍເຖີດ. ຂໍພະເຈົ້າອວຍພອນ. ຈາກໂຮງຮຽນນ້ຳທິບສະຫວັນ ບາຍລິງໂກ ປາກເຊ.